ສະບາຍດີທຸກຄົນ, ມື້ນີ້ມາຢູ່ສວນຢາງເນາະ. ມື້ນີ້ອອກມາສວນຢາງ ມາຍ້າຍລວດ ມາຍ້າຍລວດ ຍ້າຍລີມ ກຽມຊິເປີດນາຢາງໃໝ່ປີນີ້. ຢູ່ທາງອື່ນເດ້ ຢູ່ເຂດອື່ນເດ້ ເປັນຈັ່ງໃດ ໄດ້ເປີດນາຢາງກັນແລ້ວບໍ່? ອັນນີ້ມາຕຽມລວດ ມາຍ້າຍລີມ ມາເສີມລວດໃໝ່ເນາະ, ກຽມຊິເປີດນາໃໝ່. ກຳລັງ ວັນທີ 1 ເປີດເນາະ, ວັນທີ 1 ເປີດ. ນີ້ສວນ ແຕ່ກ່ອນມັນຊິບໍ່ເຫັນກະໂປະ, ແຕ່ຕອນນີ້ເຮົາຍ້າຍຂຶ້ນມາແລ້ວ ເຫັນບໍ່ ດຳສະຫຼານຢູ່ກະໂປະ ໂປະຕະນັ້ນຕະນັ້ນ. ເບື້ອງອັນນີ້ກໍຍ້າຍໄປ ແຕ່ຍັງບໍ່ທັນໄດ້ແລ້ວເນາະ, ຍັງບໍ່ທັນໄດ້ແລ້ວ. ມື້ນີ້ກໍຍ້າຍໄປໄດ້ປະມານ 1000 ກວ່າຕົ້ນນີ້ແຫຼະ, 1000 ຕົ້ນປະມານນີ້ແຫຼະ. ນີ້ເນາະ ອັນນີ້ເຮົາຂີດໄປແລ້ວນີ້ ເຮົາຊິມາຂີດຕໍ່. ວັນທີ 1 ເປີດ. ນີ້ຕົ້ນນີ້ມັນບໍ່ເປັນຕາເປີດ, ມັນຢາງເສຍ ຢາງໂຊມແຫຼະ, ກໍບໍ່ຮູ້ວ່າຢາງເປັນຫຍັງ, ໜ້າຊິຕິດເຊື້ອລາ ຫຼືຕິດຫຍັງ. ນີ້ປີແລ້ວນີ້ເຮົາເປີດມາ ເຮົາມາຂີດຕໍ່. ປີນີ້ວັນທີ 1 ເຮົາເປີດອີກ 3-4 ມື້ ຈະຂະຫຍາຍເອົາກະໂປະຂຶ້ນ ກະໂປະຂຶ້ນ ດຳສະຫຼານຢູ່. ແຕ່ກ່ອນກໍຍ້າຍໄປເລີຍກະໂປະ ເພາະວ່າປິດໜ້າຢາງແລ້ວກໍຍ້າຍກະໂປະເລີຍ, ຈັກມັນລະໄປທາງໃດກໍບໍ່ສົນເລີຍ. ຕົວນີ້ໜ້າມັນຈຳແລ້ວ ໜ້າມັນຈຳພື້ນ ເຮົາຊິມາເປີດ ເຮົາຊິມາເປີດໃໝ່ ຊິມາເປີດໜ້າໃໝ່, ແຕ່ວ່າເຮົາມາຍ້າຍລີມ ເອົາລີມ ເອົາກະໂປະມາໄວ້ລໍຢູ່ນີ້, ຮອດມື້ເປີດເຮົາກໍເປີດເລີຍວັນທີ 1. ຕົວນີ້ຄືກັນ ຕົວນີ້ປີກາຍນີ້ສັກກໍຂຶ້ນມາໜ້ອຍໜຶ່ງ ສັກກໍຂຶ້ນມາໜ້ອຍໜຶ່ງນີ້. ປີນີ້ເຮົາກໍເປີດລົງມາຕໍ່ເລີຍ. ເຂດອື່ນເດ້ເປັນແນວໃດປີນີ້? ເລີ່ມກຽມກະກຽມຊິເປີດກັນແລ້ວບໍ່ ປີ 2026 ກັນນີ້? ອັນນີ້ວັນທີ 1 ເນາະ ເປີດສວນນີ້ເນາະ. ນີ້ກະສວນນີ້ກະຢູ່ປະມານ 2000 ປາຍ 2000 ປາຍ ປະມານນີ້ແຫຼະ 2000 ປາຍ. ນີ້ ເອົາເນາະ ສ່ຳນີ້ແຫຼະ ອັບເດດການໃຊ້ຊີວິດແຕ່ລະມື້.